ຜູ້ອຳນວຍການ ແລະ ຄູສອນຫ້ອງກຽມປະຖົມສາມເມືອງເປົ້າໝາຍແຂວງຊຽງຂວາງ ສຳເລັດຝຶກອົບຮົມການນຳໃຊ້ວິດີໂອການຈັດການຮຽນການສອນ. ໃນລະຫວ່າງວັນທີ 26 ມີນາ ຫາວັນທີ 2 ເມສາ 2025 ທີ່ແຂວງຊຽງຂວາງ ມີການຈັດກອງປະຊຸມຝຶກອົບຮົມຜູ້ອຳນວຍການ ແລະ ຄູສອນຫ້ອງກຽມປະຖົມ ກ່ຽວກັບການນຳໃຊ້ວິດີໂອການຈັດການຮຽນການສອນ ໂດຍຜ່ານເຄື່ອງມືເອເລັກໂຕຣນິກ, ການນຳໃຊ້ຄັງປັນຍາລາວ ແລະ ສື່ອອນລາຍຕ່າງໆ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ບຸນຄົງ ດວງພະວັນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງ, ມີທ່ານນາງ ແສງມະນີ ສຸພັນທະລົບ ຮອງຜູ້ອຳນວຍການສູນພັດທະນາຫຼັກສູດ ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ມີຄະນະຮັບຜິດຊອບວຽກງານກ່ຽວຂ້ອງ ຕາງໜ້າຈາກອົງການຢູນິເຊັບ, ພະແນກສຶກສາທິການ ແລະ ກິລາແຂວງ, ຄະນະຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຂະແໜງການສຶກສາກ່ອນໄວຮຽນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ວິທະຍາກອນ ແລະ ສຳມະນາກອນ, ຕະຫຼອດຮອດຜູ້ອຳນວຍການໂຮງຮຽນ ແລະ ຄູສອນຈາກສາມເມືອງເປົ້າໝາຍ ຄື ເມືອງຄູນ, ເມືອງໜອງແຮດ ແລະ ເມືອງໝອກ ເຂົ້າຮ່ວມ. ໃນການຝຶກອົບຮົມຄັ້ງນີ້ແມ່ນໄດ້ຈັດຂຶ້ນເປັນສອງຊຸດ ຄື ຊຸດທີ 1 ແມ່ນຈັດຢູ່ທີ່ຫ້ອງປະຊຸມໂຮງຮຽນ ມສ ຊົນເຜົ່າ ແລະ ຫ້ອງປະຊຸມສະຫະພັນແມ່ຍິງແຂວງ ແລະ ຊຸດທີ 2 ແມ່ນຈັດຢູ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ ແລະ ຫ້ອງປະຊຸມສະຫະພັນແມ່ຍິງແຂວງ, ໂດຍໃຫ້ຜູ້ເຂົ້າຮ່ວມໄດ້ນຳໃຊ້ເຄື່ອງມືເອເລັກໂຕຣນິກ ໄດ້ເຂົ້າເຖິງ 13 ວິດີໂອ ໂດຍສື່ອອນລາຍຕ່າງໆ ເຊັ່ນ ຄັງປັນຍາລາວ ແລະ ທາງຢູທູບ ຊ່ອງໂທລະພາບສຶກສາ ແລະ ກິລາ ເພື່ອເຂົ້າໃຈ ແລະ ນຳໃຊ້ວິທີການປະຕິບັດກ່ຽວກັບການຝຶກທັກສະປະຈຳວັນ ໃຫ້ແກ່ນັກຮຽນໄປປະຕິບັດຕົວຈິງໄດ້. ຄູສອນຫ້ອງກຽມປະຖົມຮູ້ຊື່ປຶ້ມ, ນຳໃຊ້ປຶ້ມຮຽນ ແລະ ສື່ການຮຽນການສອນສຳລັບຫ້ອງກຽມປະຖົມ ເຂົ້າໃນການຈັດການຮຽນການສອນ, ເຂົ້າໃຈ ແລະ ນຳເອົາວິທີການຊ່ວຍເຫຼືອນັກຮຽນທີ່ມີຄວາມຫຍຸ້ງຍາກໃນດ້ານການຮຽນປະຕິບັດຕົວຈິງ, ເຂົ້າໃຈໂຄງຮ່າງແຜນການສອນປະຈຳປີ, ປະຈຳເດືອນ, ປະຈຳອາທິດ, ບົດສອນປະຈຳວັນ ແລະ ສາມາດນຳໄປແຕ່ງບົດສອນໄດ້, ເຂົ້າໃຈຂັ້ນຕອນການສອນ ແລະ ວິທີການສອນເຈັດກິດຈະກຳ, ນຳໄປໃຊ້ເຂົ້າໃນການປະຕິບັດຕົວຈິງໄດ້, ເຂົ້າໃຈວິທີການຕິດຕາມ ແລະ ບັນທຶກພັດທະນາການຂອງນັກຮຽນ, ໃສ່ປຶ້ມຮຽກຊື່ ແລະ ຕິດຕາມພັດທະນາການ ແລະ ປຶ້ມຕິດຕາມພັດທະນາການຂອງນັກຮຽນ. ສຳລັບການຝຶກອົບຮົມກ່ຽວກັບການນຳໃຊ້ວິດີໂອການຈັດການຮຽນການສອນ ໂດຍຜ່ານເຄື່ອງມືເອເລັກໂຕຣນິກ, ການນຳໃຊ້ຄັງປັນຍາລາວ ແລະ ສື່ອອນລາຍຕ່າງໆ ໄດ້ຈັດຂຶ້ນຜ່ານມາແລ້ວສີ່ແຂວງ ຄື ແຂວງວຽງຈັນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງອັດຕະປື, ເຊິ່ງແຂວງຊຽງຂວາງແມ່ນຈັດຂຶ້ນເປັນແຂວງສຸດທ້າຍກ່ຽວກັບວຽກງານດັ່ງກ່າວ.